ທັກທາຍສະບາຍດີທຸກຄົນ ພົບພໍ້ກັບຊ່ອງແມ່ຄອມຄືເກົ່າເນາະ ຊ່ອງຄອມມິລູກຊາວນາ. ມື້ນີ້ແມ່ຄອມເອົາບັນຍາກາດຍາມເຊົ້າໆ ທີ່ບ້ານແມ່ຄອມມາຝາກມາຕ້ອນທຸກຜູ້ທຸກຄົນເນາະ. ເຂົ້າສວນ ເລາະແຍງຕົ້ນໄມ້ເຄື່ອງປູກຂອງຝັງທຸກຄົນ ຫຼັງຈາກທີ່ຟ້າຝົນຊົນລະທາຕົກລົງມາໂຮຍຮຳພືດພັນທັນຍາຫານ. ຕົ້ນໝາກຫຸ່ງທີ່ແມ່ຄອມທະນຸຖະໜອມມາເບິດໜ້າແລ້ງ ຕອນນີ້ບໍ່ໄດ້ຫົດນ້ຳເອງແລ້ວເນາະ ປ່ອຍໃຫ້ນ້ຳຟ້ານ້ຳຝົນໂຮຍຮຳໃຫ້. ສິ່ງທີ່ຕັ້ງໃຈໄວ້ເໝາະໆຕະຫຼອດມານີ້ແລ້ວທຸກຄົນ ໝາກຫຸ່ງ ໝາກຫຸ່ງ ຕອນນີ້ອອກດອກແລ້ວເນາະ ໃກ້ຈະຕິດໝາກແລ້ວ. ປາໂຕ ປູກມານີ້ກະບໍ່ໄດ້ແມ່ນໜ້ອຍເດືອນເດ້ທຸກຄົນ ນີ້ເຂົ້າເປັນປີລະ ເພື່ອຊິໃຫຍ່ໄດ້ສ່ຳນີ້ກະ ໂອ້ຍ ຟູມຟັກກັນມາຂະໜາດເລີຍ. ຜົນສຸດທ້າຍເຫຼືອໝາກຫຸ່ງຢູ່ສາມຕົ້ນ ຈາກໝາກຫຸ່ງຫຼາຍໆຕົ້ນທີ່ປູກມາ ເຫຼືອນັ້ນມໍລະນະກຳເບິດ ເຫຼືອໝາກຫຸ່ງສາມຕົ້ນ ພໍໄດ້ໄວ້ແຍງ. ມື້ວານນີ້ກະຝົນຕົກລົງມາ ແຕ່ວ່າບໍ່ແຮງຢູ່ບ້ານແມ່ຄອມນະ ທາງບ້ານນາບໍ່ນະ ໂອ້ຍ ນ້ຳຈົນວ່າລົ້ນໄຮ່ລົ້ນຄັນ ແຕ່ວ່າບ້ານແມ່ຄອມບໍ່ແຮງ ກະຍັງໄຄຢູ່ ບໍ່ຢາກໃຫ້ມັນແຮງປານໃດຊ່ວງນີ້ ເພາະວ່ານາບໍ່ທັນຢອດເນາະ ບໍ່ທັນຫວ່ານ ຍັງບໍ່ວ່າງ ພໍ່ຄອມຍັງບໍ່ວ່າງ ຢາກຫວ່ານເຂົ້າຫວ່ານນ້ຳກະຍັງບໍ່ທັນມີເວລາວ່າງເລີຍ. ລິ້ນຈີ່ ຕົ້ນລິ້ນຈີ່ແມ່ຄອມກະແຕກຍອດງາມໆ ຖອດຍອດໃໝ່ ປູກໄວ້ສອງຕົ້ນ ຊິໄດ້ກິນຢູ່ບໍ່ ຊິເປັນຢູ່ບໍ່ ປູກບ້ານເຮົານີ້ໝາກລິ້ນຈີ່. ບັນຍາກາດຍາມເຊົ້າໆ ຟັງສຽງນົກສຽງກາຮ້ອງ ຈຽວໆ ເຈ້າໆ. ໝາກມ່ວງປູກ 3 ປີ ເປັນສາມໝາກ ສອງໝາກຈັດການໄປລຽບຮ້ອຍ. ໝາກພ້າວ ໝາກພ້າວໄຟກະຫາກະມື່ນຫູມື່ນຕາ ຂີ້ຮ້າຍແຮງກວ່າໝູ່ຕົ້ນນີ້. ຜັກບົ້ງກະມີເດີ ຜູ້ໃດຢາກຜັກບົ້ງມາເລາະເກັບເອົາເດີ ກຳລັງແຕກຍອດງາມໆ ຕົ້ນບັກແຂ້ງນີ້. ຫຼັງຈາກທີ່ຝົນຕົກມານີ້ ຜັກບົ້ງເພິ່ນກະຂຶ້ນແຖວເດີ່ນນີ້ ທົ່ວເບິດເລີຍ ມີແຕ່ຍອດກຳລັງງາມໆ ປະໄວ້ດົນກວ່ານີ້ກະ ເພິ່ນກະຊິແກ່ ກະຊິບໍ່ແຊບອີກເດ້ ຜັກບົ້ງກະໄດ້ ແຂງ. ພໍໄດ້ແຍງແຕ່ນຳຕົ້ນໝາກພ້າວກັບຕົ້ນໝາກຫຸ່ງ ເຄື່ອງປູກຂອງຝັງ ແນວນີ້ແຫຼະທຸກຄົນ. ເວລາໄດ້ເຂົ້າມາຊົມ ເຂົ້າມາເບິ່ງ ແລ້ວກະຮູ້ສຶກວ່າຜ່ອນຄາຍ ມີຄວາມສຸກເນາະ ເວລາເຮົາເຮັດວຽກເມື່ອຍໆມາແລ້ວມາເລາະຜົນງານຂອງເຮົາ ເຄື່ອງປູກຂອງຝັງຂອງເຮົານີ້ ຮູ້ສຶກວ່າຜ່ອນຄາຍ ມີຄວາມສຸກເນາະ. ໂອ້ຍ ບົວ ບົວໃນໜອງກະເບ່ງບານງາມຂະໜາດພຸ້ນ. ປີນີ້ບົວຈະຫຼາຍກວ່າເກົ່າເນາະ. ນີ້ ຈະຫຼາຍກວ່າປີຜ່ານມາເດ້ທຸກຄົນ ເພາະວ່າເພິ່ນຂະຫຍາຍພັນອອກເອງເນາະ. ພຸ້ນ ໄຄ ຄາດວ່າອີກຈັກ 3-4 ປີນີ້ຄືຊິເຕັມໜອງ ຫຼືວ່າອາດຊິບໍ່ຮອດສາມຊ້ຳນີ້. ແຖວນີ້ເຈືອກັນເບິດແລ້ວ ບົວງາມໆ ຜັກບົ້ງ ນຳໜອງນີ້ກະພຸ້ນ ຫຼາຍ ພໍໄດ້ເກັບ ພໍໄດ້ກິນ. ຊ່ວງໜ້າແລ້ງອຶດເນາະ ເພາະວ່າບໍ່ໄດ້ຫົດນ້ຳ. ລົງມາທົ່ງນາຂຽວແລ້ວໄດ໋ບາດນີ້ທຸກຄົນ. ກ້າພໍ່ຄອມຂຽວແລ້ວ. ໝູ່ບ້ານເມືອງບໍ່ທັນໄດ້ຕົກແຖວບ້ານໜອງຊີໂນນີ້ ພໍ່ຄອມເພິ່ນເປີດສາກກ່ອນໝູ່ເລີຍ. ໃຜຄືເລາະແຕ່ເຊົ້າແທ້ນັ້ນນະ? ຫາຂີ້ຊີບໍ ຄືຫາຫຍັງ ຄືມາແຕ່ເຊົ້າແທ້? ກ້າພໍ່ຄອມອອກແລ້ວ. ຕົກກ້າປີນີ້ກະເອົາສອງຕາເນາະ ຕານີ້ກັບຕາຕໍ່ໄປ ຄາດວ່າຄືຈະທົ່ວນາຢູ່ ເພາະວ່າປີນີ້ດຳນາບໍ່ຫຼາຍ ນາກະບໍ່ຫຼາຍແດ່ ດຳກະບໍ່ຫຼາຍ ຫວ່ານເອົາເຄິ່ງໜຶ່ງ ດຳເອົາເຄິ່ງໜຶ່ງເນາະ ເຄິ່ງໜຶ່ງກະຕາກ້າສອງຕານີ້ແຫຼະ. ຫຍ້າຂຶ້ນເບິດແລ້ວ ບ່ອນໄຖຫຸດໄວ້ກະໄດ້. ຝົນມັນຕົກ ຕົກດີປີນີ້ ບ່າລະມື້ສອງມື້ລິນລົງມາ ແຕ່ກະບໍ່ເຖິງຂັ້ນວ່າແຮງຈົນນ້ຳລົ້ນໄຮ່ລົ້ນຄັນ. ຄືໄປແຕ່ເຊົ້າແທ້. ນີ້ກະເປັນຕາທີສອງນະ. ອ້າວ ແມ່ນຫຍັງພາມາເຮັດລວດ ພໍ່ຄອມເພິ່ນຂາດແລ້ວນີ້ ໝ່ອງບັງຕາງົວຕາຄວາຍເພິ່ນນີ້. ບໍ່ໄດ້ເປີດໄຟຊອດດອກ ອັນນັ້ນຊື່ໆ ເຮັດເອົາຮູບການມັນຊື່ໆ. ຕາໂຕນີ້ ພໍ່ຄອມເພິ່ນຫວ່ານປີນີ້ ປູດໂທ້ ເພິ່ນໃສ່ເຕັມໜຽວເລີຍ. ຖີ່ຄັກຖີ່ແນ່ພຸ້ນ. ນາແມ່ຄອມກະຊິດຳເອົາແຕ່ນີ້ລົງໄປນີ້ແຫຼະເນາະ ນີ້ ລົງໄປເຊິ່ງຖຽງນ້ອຍຫັ້ນ ແລ້ວກະເບິດບ່ອນດຳເນາະ ໄປຢຸດຢູ່ໃນບ່ອນຖຽງນ້ອຍຫັ້ນແຫຼະ. ສ່ວນທີ່ເຫຼືອນີ້ ຊິຢອດຊິຫວ່ານເອົາ ຍັງບໍ່ໄດ້ຫວ່ານເລີຍ ເບ້ຍຫຍ້າຂຶ້ນເບິດແລ້ວ. ຝົນຕົກເບ້ຍຂຶ້ນເບິດແລ້ວ ຈັກຊິແນວໃດລະປີນີ້ ມັນບໍ່ຄືປີກາຍນີ້ແໝ. ປີກາຍນີ້ຍັງວ່າມັນແບບ ເຮົາຫວ່ານເຂົ້າແລ້ວ ລະຝົນມັນປ່ອຍໆລົງມາ ລະມັນເລັ່ງ ລະເຂົ້າມັນຊັດເລີຍ ແບບຫຍ້າມັນຂຶ້ນນຳບໍ່ທັນເລີຍນະ ປີກາຍນີ້. ປີນີ້ ໂອ້ຍ ມັນຈັ່ງໃດບຸ ຕັດສິນໃຈຍາກເດ້. ເລາະທົ່ງໄຮ່ທົ່ງນາແຕ່ເຊົ້າ ກະຈົບຄລິບສ່ຳນີ້ທຸກຄົນ ພົບພໍ້ກັນຄລິບໜ້າເນາະ. ຂອບບຸນຂອບຄຸນທຸກຄົນທີ່ເຂົ້າມາເປັນກຳລັງແຮງໃຈເນາະ ຊ່ອງນ້ອຍໆ ທີ່ບໍ່ໄດ້ມີໂອກາດເລາະບ້ານເລາະເມືອງ ບໍ່ມີໂອກາດລົງຄລິບດຸປານໃດເນາະ. ພົບພໍ້ກັນຄລິບໜ້າທຸກຄົນ ຈັ່ງໃດກະເປັນກຳລັງໃຈຄືເກົ່າເດີ. ຊ່ອງແມ່ຄອມກະຖ່າຍແຕ່ໃນຄອບຄົວຕົວເອງເນາະ ວົນວຽນຢູ່ແຕ່ໃນຄອບຄົວເນາະ ບໍ່ໄດ້ໄປໃສດອກ ເພາະວ່າທຸກມື້ນີ້ມັນບໍ່ມີເວລາ ເວລາບໍ່ວ່າງ. ເອົາ ລາພີ່ລານ້ອງເນາະ ສຳລັບຄລິບນີ້ ສະບາຍດີ.